ຊິຫຼາຍມື້ເຕີບ. ຫຼາຍມື້ເຕີບເນາະ. ແມ່ນ. ມັນກໍບໍ່ແມ່ນ 10 ປາຍມື້ແມ່ນບໍ່? ຜູກພັນກັນແຮງເລີຍນະ. ຜູກພັນແບບວ່າ ຈາກກັນໄປກໍແບບວ່າ ນ້ຳຕາຊິຍ້ອຍເດ້. ຮະ ນີ້ແມ່ນເຈົ້າບາດີໃຫ້ເນາະ. ເພາະວ່າເຈົ້າເສຍໃຈຜູ້ຊາຍປະບໍ ຈັ່ງເອົາຜູ້ຍິງມາຢູ່ນຳ. ເອື້ອຍກໍວ່າແມ່ນ. ຊາວບ້ານນີ້ວ່າເຈົ້າກັບອັນນີ້ນັ້ນ ເປັນຜົວເມຍກັນ. ເປັນຜົວເມຍ. ແມ່ນ. ຄູ່ທອມນະເນາະ. ຈະວ່າແມ່ນອີ່ຫຼີເຈົ້າເອີຍ. ແມ່ນ. ຕາຊຸມໂຕຄືເວົ້າຈັ່ງຊີ້ ແມ່ນອີ່ຫຼີບາດນີ້. ເອົາຜູ້ຊາຍປະຕະຫຼອດນະ. ເລີຍເອົາຜູ້ຍິງ. ພີ່ນ້ອງເນາະ ເຫັນຄົນຫາກຳລັງຂະຫຍະ ພີ່ນ້ອງເອີຍ. ໂອ້ ທາງບ້ານເອື້ອຍວຽງຍັງມືດກົບມືດກອງຢູ່ເນາະ. ໃສເອື້ອຍວຽງ ເຈົ້າວ່າເຈົ້າບໍ່ມີງົວນະ? ຊື້ແລ້ວເນາະ. ລັກຊື້ຕອນໃດນີ້? ຮະ? ຕອນເດືອນ 8 ເດືອນ 9. ໂອ້ຍ ກົ້ມໃສ່ຄັກແທ້ເດ້ເນາະ ປັກໃສ່ລະຜາກບໍ່ແຫ້ງແຫຼະ. ມັນໄດ້ລູກແລ້ວເນາະ. ໄດ້ແລ້ວ. ຄືບໍ່ໄດ້ກິນແຮ່ກິນນ່ອງມັນນຳຊະ? ກິນແລ້ວ ເອື້ອຍກິນ. ເອົາ ສະບາຍດີເດີຊະເນາະ. ຊື່ມັນຈັ່ງໃດງົວນີ້? ຮະ? ຊື່ມັນຈັ່ງໃດນີ້? ຊື່ແຖວບ້ານນີ້ແຫຼະ. ຊື່ຈັ່ງໃດ ຊິວ່າຊື່ແຖວບ້ານ? ຊື່ງົວນີ້ນະ. ມັນຕ້ອງມີຊື່ແລ້ວງົວ. ຊື່ແລ້ວ. ອີແດງບໍ່? ອີແດງ. ຈານ. ຕົວນັ້ນພໍ່ບໍ່ນະ? ແມ່ນນະ. ສະຫຼຸບມີຈັກໂຕເຮີ້ຍ? ສີ່ໂຕ. ປາດໂທ້ ສົມພໍອັນວ່າຊາວບ້ານຊາວເມືອງເພິ່ນຈັ່ງຊາຈັ່ງລືວ່າເຈ້ວຽງ ເຈ້ວຽງເນາະ. ເອົ້າ ພີ່ນ້ອງເອີຍ ແຕ່ກ່ອນລາວກະບໍ່ໄດ້ມີດອກເນາະ ແຕ່ວ່າຄົນເຮົາພໍໄດ້ຮັບການຊ່ວຍເຫຼືອກະພິກຜັນໄປເລີຍ ຊີວິດມັນກະບໍ່ແນ່ບໍ່ນອນ. ເອົ້າ ເອື້ອຍວຽງ ຮະ? ນ້ອງແໜນ້ອງນຸ່ງມາແລ້ວບໍ່? ຄືເຫັນ ບໍ່ ເຄື່ອງເອື້ອຍ. ໄປລ້າງປາກເຮືອນເພິ່ນ. ຝົນຕົກເນາະ. ແມ່ນ ເຄື່ອງໄປອັນນ່າ ບວດວານນີ້. ໄປຜູກໃສນະ? ຢູ່ ເອົ້າ ພີ່ນ້ອງເອີຍເນາະ ມື້ນີ້ທາງເອື້ອຍວຽງເພິ່ນກະມີວຽກຢູ່ໄດ໋ ພີ່ນ້ອງເອີຍ ເພາະວ່າເພິ່ນກະພ້າວຢູ່ເນາະ ມີວຽກມີງານ ຄືວ່າງານສົ່ງສະການຍາຄູ ຫຼືວ່າຍາພໍ່ຢູ່ທາງບ້ານເພິ່ນນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີ ພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງ. ຕອນນີ້ທາງບ່າວຕ້າເອງກະຢູ່ບ້ານເອື້ອຍວຽງ ພີ່ນ້ອງເອີຍເນາະ. ສ່ວນທາງດ້ານເຮືອນຊານນ້ອງນົງກະທາງອ້າຍທອມมี่ລາວກະເອົາເບີ ຫຼືວ່າເອົາເຟສບຸກນ້ອງແໜໃຫ້ຢູ່ ນ້ອງແໜກະໄປເຮັດງານຢູ່ວຽງແລ້ວວ່າຊັ້ນ ແມ່ນບໍ່ເອື້ອຍວຽງ? ຖ້າເຮົາໄດ້ໄມໃໝ່ນະ ລອງໜີບໃຫ້ແດ່ກວ່າ ຈັກວ່າຄັກ ຈັກແສງ ສຽງດັງຊວດ. ໃສ ແບບໃດບັດ? ຊັ້ນແຫຼະ ເນາະ ພະອາຈານເພິ່ນຊື້ໃຫ້ ຈື່ຢູ່ບໍ່ພະອາຈານກະ? ຈື່ແຫຼະ ໂອ້ຍ ຈື່. ໂອ້ ພະອາຈານ ໂອ້ຍ ຢ່າມາຢ້ຽມແດ່ເດີ ພະອາຈານເດີ. ອອກພັນສາແລ້ວວ່າຊິຊວນເພິ່ນມາເອົາລຸຍຕົມທາງນີ້ຢູ່. ແມ່ນ ເພາະວ່າມັນການປ່ຽນແປງໄປຫຼາຍ ທີ່ເພິ່ນຊື້ທີ່ຊື້ທາງ ມາບັດນັ້ນບໍ່ຫານ້ຳຫາໃນຕ້ອນຮັບເພິ່ນນະ. ໂອ້ຍ ຫາຢູ່ບໍ່ຊະ? ຫາແລ້ວເນາະ. ຢ່າໃຫ້ບອກເດີ. ບໍ່ບອກກໍໄດ້. ຫາແນ່ນອນ ເນາະ. ເອົາ ຕອນນີ້ຝົນເຊົາຕົກແດ່ແລ້ວ ພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ຍ້າຍມາແປນນີ້ ງົວໝໍກໍເນາະ. ແຕ່ຄືມັນເວົ້າໄດ້ນີ້ ໂອ້ຍ ເອີ້ນຫາເວິງໆ ແລ້ວຕອນຝົນຕົກ. ມັນໜາວເນາະ. ໂອ້ໂທ້ ຊ່າງເວົ້າ ເຈົ້ານອນຕຸ້ມຜ້າເວີຍ. ໂດຍ ເຮັດຈັ່ງໃດເນາະ ໂຕເປັນສັດເປັນສິງຢູ່ແບບນີ້ນະ. ມາຢູ່ແບບນີ້ບໍ່ໄດ້ກິນຫຍ້າກໍ ເດ້ ເດ້. ນ້ອງເດືອນ ເພິ່ນຊິຢູ່ພຸ້ນເລີຍບໍ່ ຫຼືວ່າກ່ຽວເຂົ້າຂຶ້ນມາບໍ່ເອື້ອຍ? ຈັ່ງວ່າຢູ່ນ້ອງເອີຍ. ຖ້າວ່າກ່ຽວເຂົ້າຂຶ້ນມາແລ້ວຊິຫາກ່ຽວເຂົ້າໄດ້ເຈົ້ານະ. ໂດຍ ນ້ອງເດືອນພໍເຝົ້າເຮືອນ. ໄດ້ ໄດ້ ແຮງວ່າຈົ່ມຢາກໄດ້ຊາເລ້ງໄວ້ໄປຂາຍເຄື່ອງຢູ່. ໂອ້ຍ ຢາກໄດ້ແຮງເລີຍນ້ອງ. ກ່ຽວເຂົ້າໃຫ້ເດີ ດຽວໄລ່ເອົາແລ້ວ ວັນໜຶ່ງເທົ່າໃດກະ ຈຸບ ຢາກໄດ້ແຮງ ຈຸບ ຈຸບ ແລ້ວກໍບໍ່ຈັກແລ້ວ. ໄວແດ່ ໄວແດ່ ຝົນຕົກແລ້ວຮະ. ເອີ ໄປ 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 ໄປເລີຍ ເມືອກ່ອນເລີຍ. ໂອ້ ພີ່ນ້ອງເນາະ ມາອີກແລ້ວ ກຳລັງຫ້ວຍ ກຳລັງເຊົາ. ໂອ້ ປອກແປກ ປອກແປກ ມາອີກແລ້ວ ຕ່າງເປັນແທ້ນີ້. ປົດ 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 ປົດ. ຊິຖ້າບໍ່ໄດ້ຖ້າ ຍັງໄດ້ຖ້າໄມ້ແຫຼະນະ. ໄມ້ນີ້ກໍສຳຄັນເດ້ພີ່ນ້ອງເນາະ ຖືກອາຍຝົນນີ້ກໍ ໂອ້ຍ ຮຽບຮ້ອຍແລ້ວແຫຼະ. ນີ້ໆ ມາບ່ອນແປນນີ້ ໂອ້ຍ ໄປ ໄປ ຈ້າພີ່ນ້ອງ ດຽວໄປກ່ອນ ຊົນຝົນກ່ອນ. ມາ ມາ ມາໄວແດ່ ຢ້ານໄມ້ປຽກ. ເບິ່ງແນ່ນະ ເອື້ອຍນາງລາວໄດ້ຫຍັງຫຼາຍແທ້ນະ ຢາກໄປເບິ່ງນຳລາວບໍ່? ເນາະ ໄປມາເບິ່ງດູຫັ້ນ ເບິ່ງດູໄດ້ຫຍັງຫັ້ນ ບໍ່ ໄວ້ ໂທ້ ໂອ້ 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 ເຮີ້ຍ ໃສ ໃສ ປະຫຼາດເດີ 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 ເບິ່ງຢູ່ນີ້ ແນ່ເຕັມຈະຄືຢູ່ເນາະ ເນາະ ຫຍັງນັ້ນນະ ຕູ້ ແມ່ນຫຍັງວ່າແສນ ບັດໄປເຮັດງານຊິຮຸບໄປໄວຢູ່ບໍ່ຊະ? ກະຄັນວ່າໄປພຸ້ນກະຊິ ອັນນີ້ກະຊິເອົາໃຫ້ພໍ່ເຖົ້າເພິ່ນໃຊ້ ແບບປະເພດໄທ. ໂອ້ ແມ່ນຫຍັງອັນນີ້ນະວ່າແສນ? ໃສ່ຖົງໄວ້. ໂອ້ ຢາກໄດ້ບໍ່ວຽງ? ຮະ? ຢາກໄດ້ຢູ່ບໍ່? ໂອ້ ບໍ່ ຢາກໄດ້ສະເລັງ. ໂອ້ ເອີ ຄລິບໃດກໍໃຫ້ເຈົ້າເວົ້າດຽວນີ້ເດີ ເຈົ້າປ່ຽນໃຈບໍ່ໄດ້ເດ້. ຢາກໄດ້ຢູ່ ແຕ່ກະມັນຢາກໄດ້ສະເລັງ. ເອີ ເອົາ ເອີ ເຮົາຈື່ແລ້ວ ຢາກໄດ້ສະເລັງ. 500,000 ໜ້ອຍເນາະ. ໂອ້ 500,000 ບໍ່ນະ? ບໍ່ ສະເລັງແພງກວ່າໄດ໋ນ້ອງເອີຍ. ເອີ ໃສ່ແບບໃດນີ້ນະ? ຖອດອອກ ບັດແນວໃສ່ແນວເພິ່ນໃຫ້ໃສ່ບ່ວງ ໃສ່ຖ້ວຍ ໃສ່ບ່ວງ ໃສ່ຈອກຕິ ບໍ່ຕາ ໃສ່ໝໍ້ບໍ່? ເອົາ ກໍປິ່ນໄປທາງພີ້ແຫຼະ. ແບບນີ້ບໍ່? ທາງນີ້ປາກມັນນະ. ທາງໃດ? ໃສ່ຈານເວີຍ. ເອີ ໃສ່ຈານ. ເອີ ໃສ່ໂລດນີ້. ເອີ ລອງໃສ່ເບິ່ງແຫຼະ. ໃສ່ເບິ່ງ. ໃສ່ ລະວັງສາກຕົກໃສ່ລະຜາກເດີ. ແບບນີ້ບໍ່? ລອງລົງ. ເອີ ມາທ່າໄດ້ເນາະ. ເອີ ຄືຢູ່ ຄືຢູ່. ເອີ ຄັກເນາະ. ພໍໃສ່ເລື້ອຍໆ ຄັກເນາະ. ເອີ ຍາກຫຍັງເນາະ. ໂອ້ ດີໃຈນຳ ດີໃຈນຳ. ເອີ ແປ້ງແມ່ນີ້ນະ. ປໍ ເອື້ອຍຊື້ແລ້ວເອື້ອຍນະ ເອື້ອຍແຮ່ງບໍ່ມີຜົວນີ້ນະ. ມີຫຍັງແດ່ນີ້ປູ່? ຫຼາຍຢ່າງໃນຄົບເບິດມື້ນີ້ນະ. ຄົນບໍ່ມີຜົວແລ້ວເຮັດຫຍັງບໍ່? ມີທັງຄົກ ມີທັງ ຜົວ ໄມ້ຖ້ວຍ ໄມ້ບ່ວງ ໝໍ້ເຮົາໄດ້ ໝໍ້ເຮົາ ມີໝໍ້ບໍ່? ເອີ ໝໍ້ຢູ່ພຸ້ນເນາະ. ແນວຂົວຄັກອີ່ຫຼີເນາະ. ລຸ້ນໜາບໍ່? ລຸ້ນໜາໄດ້ບໍ່ແຊນ? ລຸ້ນໜາອີ່ຫຼີເລີຍເນາະ. ໂອ້ ໄທລຸ້ນໃດ ບໍ່ໄດ້ຂອງວຽດຂອງຈີນ ບໍ່ປ້າ. ຄັກເນາະ. ເອີ ຕຳໝາກຫຸ່ງ ສຸດເບິດເລີຍ ຄັກແຫຼະ. ຄົບສຸດເລີຍ. ມີແຕ່ວ່າທາງບໍ່ແສນຊິໃຫ້ທາງນ້ອງນາງເນາະ ຂອບຄຸນທາງແມ່ຮັກ ທາງບໍ່ແສນເນາະ ເພາະວ່າຊື້ເຄື່ອງຊື້ຂອງມາໃຫ້ໃນມື້ນີ້ເນາະ ຖືວ່າຄົບເບິດເລີຍພີ່ນ້ອງເນາະ ເຄື່ອງຂອງໃຊ້ໃນຄົວ ແລ້ວກໍນ້ຳດື່ມ ຜ້າແພັກ ຄົບເບິດເລີຍນະພີ່ນ້ອງເນາະ. ມາຂອບຄຸນທາງແມ່ເດີເນາະ. ຂອບຄຸນຂອບໃຈເດີ ທາງເອື້ອຍຮັກແຊງກໍທີ່ວ່າເພິ່ນ ເນາະ ໃຫ້ອັນຊ່ອງຂອງລາວມັນໃຫ້ເຫັນເລື່ອງໃຈເດີ ໃຫ້ໄດ້ສິ່ງທີ່ປາດຖະໜາ ໃຫ້ໄດ້ສິ່ງທີ່ປາດຖະໜາເດີ ໃຫ້ເຈົ້ານາຍເດີ ໂອ້ ເປັນຈັ່ງໃດນ້ອງນາງ ຄວາມຮູ້ສຶກ? ດີໃຈ ດີໃຈທີ່ວ່າ ແມ່ນ ກໍໃນໂອກາດນີ້ເຮົາຊິບໍ່ໄດ້ພາຍ ແຕ່ອັນນີ້ກໍພາຍນີ້ກໍ ຕ່ວ່ານ້ອງເຮັດວຽກ ນ້ອງເພິ່ນໃຫ້ຂໍ ໂອ້ ຂໍກໍບໍ່ມີໃຊ້ຄືກັນ ດຽວມາຂໍໃຊ້ ເອົາຢູ່ເທົ່າ ໄດ້ອັນນີ້ ແມ່ນ ໃຫ້ບໍ່ມີ ແມ່ນເນາະ ແມ່ນ ເລື່ອງຂອງມັນເປັນເລື່ອງທີ່ແບບວ່າໃຊ້ໃນຄອບຄົວ ໃນຊີວິດປະຈຳວັນຢູ່ແລ້ວເນາະ ທາງນ້ອງເພິ່ນກໍໄດ້ວຽກໄດ້ງານແລ້ວເນາະ ແລ້ວເຮົາກໍຍັງບໍ່ໄດ້ຮູ້ເລີຍ ຍັງບໍ່ໄດ້ຮູ້ເລີຍພີ່ນ້ອງເອີຍເນາະ ວັນນີ້ເພິ່ນວ່າຫາວຽກຫາງານໄດ້ແລ້ວກໍໄປ ຄັກເນາະ ນີ້ນະ ລຸ້ນນີ້ນະຄັກເດ້ ເປັນຫຍັງ ທາງເຮົາກໍດີ້ນລົນໄປນະເນາະ ທາງບໍ່ມີບໍ່ຫ່າງ ມີໃຜຫາໃຫ້ເຮົາເນາະ ເຮົາຕ້ອງເຮັດຕ້ອງຫາ ທຸກຄົນນະພີ່ນ້ອງເອີຍເນາະ ມີກໍຫາ ບໍ່ມີກໍຫາຄືເກົ່າ ປ້າ ຄັກອີ່ຫຼີເນາະ ແຕ່ບໍ່ຫາແຮງບໍ່ມີບໍ່ ບໍ່ຫາແຮງບໍ່ມີແລ້ວ ບໍ່ຫາແຮງແລ້ວເລີຍ ເນາະ ຖືວ່າເຮົາກໍເກັບຮັກສາໄວ້ ເອົາໄວ້ໃຫ້ແມ່ໃຫ້ ໃນເມື່ອ ເຮົາມີໂອກາດກັບມາ ເຮົາກໍໃຊ້ ແມ່ນໆ ໃນເມື່ອບາງທີເວົ້າບໍ່ແນ່ເດ້ເນາະ ເຮົາກໍບໍ່ໄດ້ຊື້ບໍ່ລະ ເຮົາກໍບໍ່ໄດ້ມີແລ້ວຂອງເນາະ ແມ່ນ ເຮົາບໍ່ມີຢູ່ແລ້ວ ເຮົາກໍໄປຫາເງິນຫາຄຳ ເຮົາກໍຊິໄປໃຊ້ຈ່າຍອື່ນ ແຕ່ວ່າເຮົາກັບມາກໍຍັງມີຖ້ວຍມີບ່ວງມີຫ້ອງ ແລ້ວ ແມ່ນ ຄືວ່າເພິ່ນໃຫ້ມີເພິ່ນຊ່ອຍໃນມື້ນີ້ ຖ້າວ່າເຮົາໄປຫາແຕ່ແລກ ເຮົາກໍກັບມາມີເງິນມີຄຳສ່ຳນັ້ນ ເຮົາກໍຊື້ສ່ຳນີ້ກໍເບິດແລ້ວ ເຮົາມີບ້ານມີເຮືອນຂອງເຮົາເອງ ມັນກໍມີເຄື່ອງໃຊ້ແຫຼະ ໂອ້ຍ ຄັກ ຖ້າມີເຮືອນມີຊານກໍໄດ້ຊ່ອຍໃຊ້ດີ ແຕ່ວ່າມື້ໃດເນຍທາງນ້ອງຈະໄປ? ນ້ອງກໍຍັງຕອບບໍ່ໄດ້ຕອນນີ້ ແຕ່ວ່າຄົງຕົກ ແຕ່ວ່າຄົງຕົກໄປປະມານວັນພຸດວັນພະຫັດ ວັນພຸດວັນພະຫັດ ຊວດໄປຊວດມາຢູ່ເນາະ ຝົນກໍສິ້ນເດືອນເນາະ. ມື້ນີ້ທາງສາວນາງລາວເນາະ ກໍໄດ້ຮັບຂ່າວດີຂ່າວໃຫຍ່ແບບຖະຫຼົ່ມທະລາຍອີກແລ້ວມື້ນີ້ເນາະ. ໂອ້ ຈັດຊຸດໃຫຍ່ເລີຍນະພີ່ນ້ອງເນາະ. ເອື້ອຍວຽງປະບໍ່ໄດ້ເລີຍ ເອື້ອຍວຽງລູບລວຍໆ ເອື້ອຍວຽງ. ເອົາ ເອື້ອຍກໍມີຈອກເດ້. ມີບໍ່ຈັກ? ມີ. ຢາກໃສ່ນະ ເອົາບໍ່ເອົາດອກ ຂອງເພິ່ນ ຂອງເພິ່ນ ຄະແນນເພິ່ນໄດ້ກໍດີໃຈນຳ. ເປັນຫຍັງ? ທາງໂຮງງານເພິ່ນກໍບໍ່ມີດີຢູ່ແລ້ວເນາະ. ໂດຍ ມີດີເນາະ ທາງຍາດພີ່ນ້ອງເພິ່ນກໍເວົ້າຢູ່ ຄືໂຮງງານນີ້ເພິ່ນມີດີຢູ່ເລື່ອງເຊົານະ ເນາະ ເລື່ອງເຮືອນເລື່ອງຊານກໍບໍ່ມີເດ້. ຊ່ອຍໄດ້ ຊ່ອຍໄດ້ເນາະ. ແມ່ນໆ ສູ້ແລ້ວເນາະ ສູ້ເອົາແຫຼະ ຄົນໄປເນາະ ຄົນໄປ ເຈົ້າເຮົາ ເຈົ້າເຮົາແຫຼະເນາະ ແມ່ນໄປຄືເນາະ. ເອົາ ໃນການທາງເຮົາຈະໄດ້ທຳລາຍແລ້ວເນາະ. ຂໍໂທດຂໍອະໄພແລ້ວ ມັນເລີ່ມຄືຊິໜາວໆແລ້ວ. ວ້າຍ ຝົນພະໄດ້ເນາະ ມັນກໍໜາວແລ້ວ ປຽກບໍ່ທະ ນ້ຳໄຫຼເຂົ້າມາ. ເຮືອນເອື້ອຍຊິ ເອົາເນາະ ມີແຕ່ວ່າໄມ້ນະ ເອົາໃຫ້ສາວນາງຫັ້ນເນາະ. ມັນຈັ່ງໄດ້ຍິນຄັກ. ຕົວແສນປົດອອກແລ້ວ. ນັ້ນລະ ຂອງກັບປ້າໄວ້ເຮືອນເວງ. ໂດຍ ມີແຕ່ວ່າ ໂອ້ຍເນາະ ຂີ້ຮໍ້ຄົນຊິໃຫ້ນຳກັນເດ້ ບັດໄປອັນເຮັດງານນີ້ເນາະ. ໂດຍ ກໍຖ້າເບິ່ງນີ້ແຫຼະ. ຢູ່ນຳກັນເລີຍເນາະ. ຮອດກັນເລີຍ. ກໍບໍ່ແມ່ນວ່າບັດມື້ໄປ ກໍບໍ່ແມ່ນວ່າມີແຕ່ເອື້ອຍວຽງຊິໃຫ້ ເຮົາກໍຊິໃຫ້ຄືກັນຫັ້ນນະ. ເຮົາຊຶ້ງເດ້ ເຮົາເຄີຍຢູ່ນຳກັນ ເຄີຍກິນ ແມ່ນ ເຈົ້າວ່າ ມາໃສ່ເຊົາຢູ່ເນາະ. ເອີ ໄດ້ນີ້ໜຶ່ງ ໂອ້ ວ່າກໍແສນກໍມັນລວມກັນນະ ໄດ້ເລີຍ. ຜູ້ໃຫຍ່ເພິ່ນວ່າແສນຄິດມາເອງ. ສະເພາະນີ້ເດ້ ບິນ ມີບິນດ້ວຍນີ້. ໂອ້ ສະເພາະເຄື່ອງຄົວນີ້ ເບິດໄປ 600,000. ໂອ້ ອັນນີ້ລວມກັນເນາະ. ສະເພາະເຄື່ອງຄົວ ບໍ່ໄດ້ກ່ຽວກັບອັນນີ້ໄດ໋ ບໍ່ກ່ຽວກັບອັນນີ້ ກັບນ້ຳ ພວກນັ້ນມັນຄົນ ມີແຕ່ເຄື່ອງຄົວສະເພາະ ບ່ວງ ແມ່ນ ບ່ວງ ບ່ວງຊາມນີ້. ຊື້ມານະ ຄັກອີ່ຫຼີເນາະ. ຄັກເນາະ ເນາະ ບໍ່ຕາຍຊື້ ບໍ່ ແຕ່ຍັງບໍ່ຄັກນຳຊາເລ້ງເຈົ້າດອກ. ບໍ່ ເອົາຊາເລ້ງໄດ໋. ຊາເລ້ງຄັກກວ່າ. ຊື້ຊາເລ້ງມາ. ເອົາ ເນາະ ໃສ່ຊະນະ. ກໍຊິເປັນຫຍັງ ນັ່ງນຳກັນນີ້ແຫຼະ. ແຕ່ວ່າ ນັ່ງເປັນໝູ່ ນັ່ງນຳກັນນີ້ແຫຼະ. ນ້ຳຖ້ວມກໍນອນເລີຍ ບໍ່ແຊ່ເດີ. ມີແຕ່ວ່າບັດຊິໄປປົງສົບຍາທ່ານກໍໄປນຳກັນບໍ່ນີ້? ແມ່ນ. ໄປນຳກັນເນາະ. ນີ້ກໍເລີ່ມແລ້ວໄດ໋ນີ້ ເລີ່ມແລ້ວໄດ໋ນີ້. ຫຼືວ່າມີອັນວ່າຜູ້ສົ່ງສັນຍານໃຫ້ຢູ່ບໍ່ວ່າໃກ້ແລ້ວບໍ່ເນາະ? ບໍ່ ມັນຕົກອັນນີ້ເພິ່ນກໍເບິ່ງຟ້າເບິ່ງຝົນກັນເນາະ. ຄືສາວນາງກໍເບິ່ງມາຢູ່ພີ້ໄດ້ຈັກມື້ສາວນາງ? ກະຊິຫຼາຍມື້ເຕີບ. ຫຼາຍມື້ເຕີບເນາະ. ແມ່ນ. ມັນກະ ໂອ້ ບໍ່ແມ່ນ 10 ປາຍມື້ແມ່ນບໍ່? ຜູກພັນກັນແຮງເລີຍນະ. ຜູກພັນແບບວ່າ ຈາກກັນໄປກໍແບບວ່າ ນ້ຳຕາຊິຍ້ອຍເດ້. ຮະ ນີ້ແມ່ນເຈົ້າບາດີໃຫ້ເນາະ. ເພາະວ່າເຈົ້າເສຍໃຈຜູ້ຊາຍປະບໍ ເຈົ້າຈັ່ງເອົາຜູ້ຍິງມາຢູ່ນຳ. ເອີ ກໍວ່າ ເອີ ແມ່ນ. ຊາວບ້ານນີ້ວ່າເຈົ້າກັບອັນນີ້ນັ້ນ ເປັນຜົວເມຍກັນ. ເປັນຜົວເມຍ. ແມ່ນ. ຄູ່ທອມນະເນາະ. ແມ່ນ. ຖືວ່າແມ່ນອີ່ຫຼີເຈົ້າເອີຍ. ແມ່ນ. ຕາຍຊຸມໂຕຄືເວົ້າຈັ່ງຊີ້ ແມ່ນອີ່ຫຼີບາດນີ້. ເອົາຜູ້ຊາຍປະຕະຫຼອດນະ. ເລີຍເອົາຜູ້ຍິງ. ເອົາຜູ້ຍິງຈ້ະ. ເຂີນເດ້ ເນາະ ກະຊິເປັນຫຍັງເອີຍເນາະ. ຍິນດີນຳເດີຊັ້ນເດີ. ໂອ້ຍ ຊິອົກຫັກອີກແລ້ວເນາະຊັ້ນ. ແມ່ນ ອົກຫັກອີກແລ້ວ ນີ້ເພິ່ນຊິຖິ້ມເອື້ອຍອີກແລ້ວເດ້. ຊິຖິ້ມເອື້ອຍເດ້. ໂອ້ຍ ຖິ້ມກໍຍັງຕິດຕໍ່ຫາກັນຄືເກົ່າ. ກໍບໍ່ໄດ້ໄປໃສ ກໍຢູ່ຄືເກົ່າ ຕ່າງແຕ່ວ່າເຮົາ ຮ່າງກາຍເຮົາແຍກກັນຊື່ໆ. ຄວາມຕິດຕໍ່ສຳພັນກັນກໍຍັງຄືເກົ່າ. ຍັງຮັກແພງກັນຄືເກົ່າຫັ້ນລະເນາະ. ຍັງເປັນຄົນນຳກັນຄືເກົ່າ ມີຫຍັງກໍ ເຮົາບໍ່ມີ ເຮົາມີ ຫຼືວ່າເພິ່ນບໍ່ມີ ຄືບໍ່ຕ້າເວົ້າເນາະ. ອັນນີ້ກໍກ່ອນຮູ້ຈັກສາວນາງແລ້ວກໍຍ້ອນເອື້ອຍວຽງລາວຫັ້ນແຫຼະເນາະ. ກໍຄືສ່ຳນີ້ແຫຼະ ກໍແມ່ນຢູ່ພີ່ນ້ອງ ເອື້ອຍວຽງລາວກໍເຄີຍໄດ້ຮັບການຊ່ວຍເຫຼືອ. ແມ່ນ. ບັດນີ້ພໍເຫັນໝູ່ຕົກທຸກໄດ້ຍາກລຳບາກມາ ກໍເລີຍກໍແນະນຳແມ່ນບໍ່? ໂດຍ. ກໍແນະນຳວ່າ ແບບນີ້ແບບນີ້ ທາງທີມງານມາຖ່າຍມາຫຍັງ ກໍຖືວ່າບຸນເຈົ້າໄດ໋ ຖ່າຍແລ້ວເພິ່ນຊົດຊ່ວຍ. ແມ່ນ. ເຮົາກໍຍັງວ່າບຸນເຮົາຫຼາຍໄດ໋ ເຮົາຖ່າຍຄລິບ 3 ມື້ ເຮົາໄດ້ສ່ຳນີ້. ບຸນເຮົາມີທີ່ສຸດເລີຍ ກໍຍັງ ບາງຄົນນີ້ທ່ຽວໄປເລາະລອງ ບໍ່ມີກໍມີໄດ໋. ແມ່ນ ເຫັນຫຼາຍຄລິບ ຫຼາຍນັ້ນຢູ່ ຫຼາຍປະການຢູ່ ແບບນີ້ນະ ຖ້າວ່າຖ່າຍແນວໃດກໍຖ່າຍ ແຕ່ວ່າໄດ້ຫຍັງແທ້ກໍສອງຢ່າງ ສາມຢ່າງ. ຄືຂ້ອຍເວົ້າລະ ການຊ່ວຍເຫຼືອນັ້ນ ອັນນີ້ນະ ມັນຂຶ້ນຢູ່ກັບຄວາມເພິ່ງພໍໃຈຂອງຜູ້ໃຫຍ່ເພິ່ນ. ແມ່ນ. ຊຸມຂ້ອຍກໍບໍ່ໄດ້ຕົວະຫຍັງໃດ ກໍມາຖ່າຍໃຫ້ເຫັນພຽງຕົວຈິງແຫຼະ. ແມ່ນຢູ່ວ່ານັ່ງນຳກະທຸ່ມກະຕອບ ແບບຊັ້ນແບບຊີ້ນັ້ນ ເອົາເນາະ ເຮົາຊິມານັ່ງຢູ່ເຮືອນເອື້ອຍວຽງກໍບໍ່ເປັນ ນັ້ນ ແມ່ນ ມັນບໍ່ແມ່ນເຮືອນຂອງເຈົ້າແມ່ນບໍ່? ແມ່ນ. ມັນບໍ່ແມ່ນເຮືອນເຈົ້າແຫຼະ ແຫ່ມານັ່ງຫຍັງຢູ່ເຮືອນເອື້ອຍວຽງ. ແມ່ນ. ແຕ່ຝົນຕົກຟ້າລົງຊີ້ແມ່ນເນາະ. ອັນນີ້ຝົນຕົກຟ້າລົງກໍຊື່ ເຂົາຈະມານັ່ງຢູ່ເຮືອນ ຮົ່ມ ເຮົານັ່ງຫຼິ້ນນັ່ງຫົວຢູ່ແລ້ວເນາະ. ແມ່ນ. ນີ້ແຫຼະຈັ່ງວ່າ ຄືບ່າວຕ້າກໍໄດ້ຍິນຢູ່ ບ່າວແສນວ່າ ພີ່ນ້ອງເພິ່ນກໍເວົ້າຢູ່ວ່າ ເອື້ອຍນາງນີ້ ເພິ່ນກໍບໍ່ມີເຮືອນອີ່ຫຼີໃດ໋ວ່າ. ແມ່ນ. ບໍ່ມີເຮືອນ ບໍ່ມີເຮືອນ ແຕ່ວ່າມີແຕ່ວ່າ ຄັນເວົ້າແລ້ວກໍມີແຕ່ໂຕຕົນທີ່ວ່າຢູ່ໃນບ້ານຫັ້ນບ້ານນີ້ຊື່ໆ ແຕ່ວ່າບ່ອນຢູ່ບ່ອນເຊົານະບໍ່ມີ. ແຕ່ພີ່ນ້ອງນະຫຼາຍເນາະ. ແມ່ນ. ເອົາຕາມສະບາຍ ພີ່ນ້ອງນະຫຼາຍ. ກໍແຫຼະ ມື້ນີ້ກໍດີມຸກດີໃຈນຳເນາະ. ໂດຍ. ອັນນີ້ກໍດີໃຈ ດີໃຈສຸດເລີຍ ແລ້ວກໍຫຼັກໆແດ່ກໍທີ່ວ່າດີໃຈໄດ້ເຄື່ອງຄົວ ແລ້ວກໍອັນໄຟນີ້ກໍເຖິງວ່າບໍ່ໄດ້ໃຊ້ກໍດີໃຈທີ່ວ່າພໍ່ຜູ້ເຖົ້າແລ້ວ ເພິ່ນຊິເຫັນຮຸ່ງຫັ້ນນະ. ຍັງຊິເອົາເມືອໃຫ້ພໍ່ຜູ້ເຖົ້າບັດເນາະ. ແມ່ນ ເຮົາບໍ່ໄດ້ໃຊ້ ເຮົາກໍໃຫ້ພໍ່ເພິ່ນໃຊ້ຫັ້ນນະ. ພໍ່ເຈົ້າຢູ່ໃສຕອນນີ້? ພໍ່ຫັ້ນນະ ລາວອັນເມືອຢູ່ບ້ານແລ້ວ. ຢ້ານວ່າຢູ່ໄຊຍະພອກ ຍາເພັດນີ້ບໍ່ແມ່ນບໍ່? ກະລາວຢູ່ບ້ານໄຊຍະເພັດຫັ້ນແຫຼະ ແຕ່ວ່າລາວຢູ່ທົ່ງນາ. ໂອ້ ຢູ່ແປະຕີນໂພນຍານາງ. ຖ້າວ່າຊຸມເຈົ້າເຄີຍເຂົ້າໄປເຂດນ້ອງຄຳເພັດ ຊຸມເຈົ້າຫາກຮູ້ລາວດອກ. ຖ້າວ່າຄືແບບໃນມື້ເຈົ້າຊິໄປໂນ່ນນີ້ນັ້ນ ຂ້ອຍຢາກໄປເຫັນເຮືອນເຫັນຊານບ່ອນພໍ່ເຈົ້າຢູ່ນີ້ໄດ້ບໍ່ນີ້ເນາະ? ກະອາດຊິໄດ້ ຫຼືວ່າບໍ່ໄດ້ ນ້ອງຊິໃຫ້ຄຳຕອບໃໝ່ ໂດຍ ຫັ້ນນະ. ອັນນີ້ກໍແລ້ວແຕ່ຄວາມສະດວກເລີຍເນາະ ບໍ່ໄດ້ວ່າບັງຄັບ. ແມ່ນ ບໍ່ແມ່ນວ່າເຮົານີ້ຂັດຂ້ອງ ແຕ່ວ່າເມື່ອໄປຢ້ານພໍ່ເພິ່ນບໍ່ສະດວກ. ບໍ່ແມ່ນຊິວ່າທັນໄດ້ທັນຖ່າຍ ທັນໄດ້ທັນຖາມເດ້ພີ່ນ້ອງ. ແມ່ນ. ເນາະ ຄົນເຮົາມັນກະຕ້ອງຖາມກັນກ່ອນ. ກະເຮົາກໍຄັນວ່າມື້ເຮົາຊິເມືອເນາະ ເຮົາຊິເຄື່ອງເມືອສົ່ງໃຫ້ພໍ່ ເຮົາກໍຕ້ອງຖາມ ພໍ່ເອີຍ ດຽວນີ້ຫາເພິ່ນນະ ຜູ້ຫຼັກຜູ້ໃຫຍ່ເພິ່ນຢາກມາເບິ່ງເຈົ້າ ສະພາບເຈົ້າດຽວນີ້ ເຈົ້າຊິສະດວກບໍ່? ທາງເຮົານີ້ເຮົາສະດວກແລ້ວ ຖ້າທາງພໍ່ບໍ່ສະດວກກໍບໍ່ເປັນຫຍັງຫັ້ນນະ. ໂດຍ ໂດຍ ໂດຍ. ແຕ່ວ່າເພິ່ນວ່າ ເອີ ໂອເຄລູກເອີຍ ເຮັດແນວໃດກໍຕາມໃຈລູກ. ນ້ອງກໍຊິຕິດຕໍ່ໄປອີກເທື່ອໜຶ່ງ ວ່າໃຫ້ມາເບິ່ງສະພາບຄວາມເປັນຈິງຂອງພໍ່ຫັ້ນນະ ວ່າເພິ່ນເປັນຈັ່ງໃດ ຢູ່ຈັ່ງໃດດຽວນີ້. ເນາະ ຄືຈັ່ງຊີ້ແຫຼະ ກໍເອົາເນາະ ຖືວ່າບຸນຂອງເຈົ້າ. ໂດຍ. ແລະພີ່ນ້ອງເອີຍ ເພາະວ່າເອື້ອຍວຽງລາວກໍໄດ້ນຳຜູ້ໃຫຍ່ເພິ່ນ ລາວກໍບໍ່ໄດ້ປະໝາດຢາດທານ ລາວກໍບໍ່ໄດ້ປະໝາດຢາດຄຸນດອກ. ຄືເຈົ້ານີ້ກໍຖ້າລົງໄປແບບຜູ້ໃຫຍ່ເພິ່ນກໍໃຫ້ການຊ່ວຍເຫຼືອມາ ກໍຖືວ່າບຸນເຈົ້າ ແຕ່ກະເຈົ້າກໍຕ້ອງໄດ້ໄປທຳຕາມໜ້າທີ່ ສິ່ງທີ່ເຈົ້າເຄີຍ ໂດຍ ສະໝັກ ເຄີຍນັດໄວ້ເນາະ ແມ່ນ ກັບເພິ່ນ. ເຮົາກໍບໍ່ຢາກເສຍສັດຈະຜູ້ໃຫຍ່ຫັ້ນນະ. ເຮົາກໍເທີນວ່າທີແລກເຮົາກໍຍື່ນໃບສະໝັກໄປຫາເຂົາເອງ. ບັດນີ້ເຂົາຕົກລົງເອົາເຮົາ ແລ້ວເຮົາຊິບໍ່ໄປກໍເປັນໄປບໍ່ໄດ້. ເພາະວ່າສາວນາງນີ້ ບ່າວຕ້າກໍເວົ້າຢູ່ແລ້ວໃນຄລິບແລກໆນີ້ວ່າລາວນີ້ຢາກມາຝາກລູກນຳເອື້ອຍວຽງ ແຕ່ວ່າເອື້ອຍວຽງບໍ່ຮັບ. ແມ່ນ ແລ້ວລາວຊິໄປເຮັດງານຢູ່ວຽງເນາະ ລາວຊິໄປເຮັດງານ. ແມ່ນ ແຕ່ວ່າຕອນນັ້ນນະ ເພິ່ນກໍຍັງບໍ່ໄດ້ຮັບເນາະ. ແມ່ນ ທີແລກນະຍັງບໍ່ມີວຽກງານເທື່ອ ແຕ່ວ່າມີແຜນວ່າຢາກໄປຫາວຽກຢູ່ວຽງ. ກໍຄືເວົ້າໄປໃນຄລິບຫັ້ນແຫຼະ. ແຕ່ວ່າບັດນີ້ເພິ່ນຮັບແລ້ວເນາະ. ແມ່ນ. ໂອ້ ມີບ່ອນຮັບແລ້ວກໍເຮົາກໍຕົກລົງກັບເພິ່ນແລ້ວຫັ້ນນະ. ໄປກ່ອນ ຄືຂ້ອຍເວົ້າຫັ້ນແຫຼະ. ແມ່ນ ເຮົາກໍຊິໄປກ່ອນ. ແຕ່ວ່າຜູ້ໃຫຍ່ເພິ່ນຢາກຊ່ອຍ ເພິ່ນກໍຊ່ອຍຢູ່ຫັ້ນແຫຼະ. ໂດຍ. ແຕ່ວ່າຄືເຈົ້າ ເຈົ້າກໍໄປຊະກ່ອນ ຊັ້ນ ຫ້ວຍ ເຈົ້າເປັນຄົນຂີ້ຕົວະເດ້. ແມ່ນ. ເວົ້າມີສັດຈະກະເດາະ ແມ່ນເນາະ. ສົມມຸດວ່າອຸດສາໄລ່ລູກນ້ອງຜູ້ທີ່ຂີ້ຄ້ານອອກແຫຼະ ບັດຊິເອົາຄົນໃໝ່ ບັດຍັງບໍ່ຕົວະຢູ່. ໂອ້ຍ ບໍ່ວ່າ ແມ່ນ ຄວາມອ້າຍເວົ້າຢູ່ຕົວນີ້. ເຮົາກໍບໍ່ຢາກເປັນຄົນຫຼອກລວງໃນສາຍຕາຜູ້ໃຫຍ່ເພິ່ນຫັ້ນນະ. ເຮົາກໍສະໝັກ ເພິ່ນກໍໂດຍເຕັມໃຈເຂົ້າໄປສະໝັກ ບັດນີ້ເພິ່ນກໍເຕັມໃຈຮັບເຮົາ. ຄືລູກນີ້ກໍແລ້ວແຕ່ເນາະ ຖ້າວ່າ ແມ່ນ ລຸງປ້າເຮົາ ຍາດຕິພີ່ນ້ອງຢາກໄປຢູ່ນຳກໍໄປເນາະ. ແມ່ນ ບໍ່ໄດ້ວ່າລູກຫຼານພີ່ນ້ອງເອີຍ. ເພາະວ່າເພິ່ນກໍເບິ່ງກໍແຍງຢູ່ ນີ້ແຫຼະ. ເພິ່ນເຫັນຄລິບເຈົ້າວ່າລູກຫຼານຊັ້ນຊີ້ ເພິ່ນກໍຍັງໂທມາຖາມນະ. ຈັ່ງຊັ້ນຊຸມຂ້ອຍກໍບໍ່ໄດ້ຮູ້ໄດ້ວ່າ ເຈົ້າມີພີ່ນ້ອງນູ້ນນີ້ນັ້ນ. ແມ່ນ. ບໍ່ໄດ້ຈັກໄດ໋ພີ່ນ້ອງເນາະ. ກໍຍ້ອນວ່າຄືຄລິບທີ່ນ້ອງບອກໄປຫັ້ນແຫຼະ ແມ່ນຫຍັງກໍທຸກສິ່ງທຸກຢ່າງທີ່ນ້ອງເວົ້າໄປກໍເປັນຄວາມຈິງເບິດທຸກຢ່າງ. ໂດຍ ຫັ້ນນະ ໂດຍ. ທີ່ວ່າເຮົາຊິເອົາລູກແບກໄປເພິ່ນຫຼາຍ ເຮົາກໍເກງອົກເກງໃຈເພິ່ນ. ບໍ່ແມ່ນວ່າເພິ່ນໄລ່ເນາະ. ແມ່ນ ບໍ່ແມ່ນວ່າ ໂອ້ຍ ຕ້ອງມາເດ້ ຊັ້ນຊີ້ ບໍ່ ບໍ່ ບໍ່ມີຄຳນັ້ນ ບໍ່ເຄີຍໄດ້ຍິນຈາກປາກເພິ່ນ. ໃຜທັງຫຼາຍກໍບໍ່ເຄີຍໄດ້ຍິນ. ວ່າເຮົາໃຫຍ່ແລ້ວ ແລ້ວແຕ່ເຮົາຕັດສິນໃຈເນາະ. ແມ່ນ. ອັນນີ້ວ່າ ເຮົາຢາກໄປຢູ່ໃສກໍໄປ ເຮົາບໍ່ໄດ້ ແມ່ນ ວ່າໄປປະເທດອື່ນປະເທດໄກພີ່ນ້ອງເນາະ. ແມ່ນ ຢູ່ບ້ານເຮົານີ້ ຢູ່ໃນບ້ານໃນເມືອງເຮົານີ້ ບັດເຮົາເມືອຫາເງິນໄດ້ຫາຄຳໄດ້ແດ່ ເຮົາກໍຢາກມາຈອບລູກເຮົາກໍມາ. ແບບນີ້ຫັ້ນນະ. ກໍເພາະວ່າໄດ້ຫາເອງແດ່ ເຮົາກໍຄິດແບບນີ້. ງານທີ່ເຈົ້າຊິໄປນະ ງານສັງຮ້ານອາຫານບໍ່ ຫຼືງານ ເພິ່ນໃຫ້ໄປເປັນເອື້ອຍລ້ຽງໃຫ້ພະນັກງານກໍ່ສ້າງ. ໂອ້ ໃນເຈົ້າກໍຖະໜັດດ້ານນີ້ເນາະ. ແຕ່ວ່າປົກກະຕິນີ້ ຂ້ອຍກໍບໍ່ເຄີຍເຮັດເອື້ອຍລ້ຽງ ຂ້ອຍຫາແຕ່ຊິໄປຄັ້ງແລກ. ແຕ່ວ່າແຕ່ກ່ອນນະ ຜົວເຈົ້າເຮັດງານກໍ່ສ້າງຢູ່ເນາະ. ແມ່ນ. ແຕ່ກໍບໍ່ໄດ້ເປັນເອື້ອຍລ້ຽງເທື່ອ. ແມ່ນ. ຜົວເປັນເຮັດກໍ່ສ້າງ ແຕ່ວ່າບໍ່ໄດ້ເຮັດເອື້ອຍລ້ຽງເທື່ອ ໄດ້ເຮັດໃຫ້ຄອບຄົວເຮົາກິນຫັ້ນນະ. ແຕ່ບັດນີ້ນະ ເພິ່ນວ່າ ຢາກໄດ້ເອື້ອຍລ້ຽງຈຳນວນສາມສີ່ຄົນ. ແຕ່ວ່າພໍດີຂ້ອຍສະໝັກເຂົ້າໄປ ເພິ່ນກໍວ່າ ຮັບ. ເພິ່ນວ່າມາໂລດ ຄັນມີໝູ່ມາກໍຊວນໝູ່ມານຳ. ເພິ່ນກໍວ່າຊິມາເປັນເອື້ອຍລ້ຽງໃຫ້. ຄັນວ່າເຮົາຢູ່ໄປໄດ້ເດືອນໜຶ່ງສອງເດືອນ ເພິ່ນກໍຊິຂຶ້ນເງິນໃຫ້ ເຮົາກໍບໍ່ຮູ້ເທື່ອ. ກໍຄືເພິ່ນເວົ້າຫັ້ນແຫຼະ ອີງຕາມຄວາມເຮົາເຮັດໄດ້. ອີຫຍັງກະ ເນາະ ເອົາ ຕາມນັ້ນແຫຼະ ຖ້າເຈົ້າໄປກະຂໍໃຫ້ເຈົ້າໂຊກດີເນາະ. ໂດຍ. ເຈີເຈົ້ານາຍທີ່ດີ ເຖົ້າແກ່ທີ່ດີ ພີ່ນ້ອງເດີນທາງປອດໄພ. ໂດຍ. ຄືການຫາເງິນຫາຄຳນີ້ ບໍ່ຕ້າບໍ່ຫ້າມໄດ໋ພີ່ນ້ອງເນາະ. ໂດຍ. ແມ່ນຢູ່ວ່າຊ່ວງນີ້ຜູ້ໃຫຍ່ເພິ່ນກະກຳລັງຊ່ວຍເຫຼືອ ຜູ້ທີ່ເພິ່ນ ໂດຍ ຊ່ວຍເຫຼືອເຮົາກະຮັບໄປ ແຕ່ວ່າ ໂດຍ ເຮົາໄດ້ສະໝັກວຽກສະໝັກງານໄວ້ ເຮົາກະຕ້ອງໄປເຮັດ ໂດຍ ກ່ອນ ຢູ່ ແມ່ນ ໄດ້ກະຢູ່ ຢູ່ບໍ່ໄດ້ແລ້ວກະລົບລາວຕາວຄືນມາກໍບໍ່ມີໃຜວ່າເຈົ້າແຫຼະເນາະ. ແນວເຈົ້າໄດ້ໄປແລ້ວ ໂດຍ ແຕ່ຢ່າງໜ້ອຍເຮົາກໍເປັນຄົນບໍ່ຜິດສັດຈະ. ແມ່ນ. ຈາກທີ່ບໍ່ຕ້າຄິດອອກວ່າພີ່ນ້ອງເນາະ. ເຮົາມີສັດຈະພໍ ເຮົາກໍຫາງານໄດ້ງ່າຍ. ຖ້າວ່າເຮົາບໍ່ມີສັດຈະ ເຮົາໄປສະໝັກຜູ້ນີ້ ໂອ້ຍ ຜູ້ນີ້ບໍ່ມີສັດຈະດອກ. ໂອ້ ຖ້າວ່າບາງຄົນນີ້ ຫ້ວຍ ມີຜູ້ກຳລັງຊ່ອຍຊີ້ນີ້ ບາ ປະຕິເສດແລ້ວ ຂ້ອຍຢ່າເດ້ ຂ້ອຍບໍ່ໄປເດ້ ວ່າຊັ້ນ. ແມ່ນ ແຕ່ວ່າເຮົານີ້ຊິປະຕິເສດບໍ່ໄດ້ ເຮົາຍື່ນໃບສະໝັກຫາເພິ່ນແລ້ວຫັ້ນນະ. ບັດຄືໂພດເນາະ. ແມ່ນ. ກໍຄືວ່າໂພດເຫຼືອ ໂພດວ່າຕອນບໍ່ມີແບບນີ້ ຢາກມາເຮັດງານຂະມຸກຂະມຸງ. ກໍທີ່ຈິງກໍມີແບບນີ້ເຮົາກໍດີໃຈ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນຍັງເອັນດູວ່າ ຢາກຊ່ອຍເພິ່ນລາວຕໍ່ໄປ ກໍແລ້ວແຕ່ ນ້ອງກໍຍິນດີ. ແມ່ນ. ກໍບໍ່ໄດ້ວ່າຫຍັງ ກໍແລ້ວແຕ່ ກໍຍິນດີ ຖ້າວ່ານ້ອງບໍ່ຢູ່ ຖ້າວ່າຄືນ້ອງເວົ້າຫັ້ນແຫຼະ ຖ້າພໍ່ເພິ່ນໃຫ້ຄວາມອັນນີ້ກໍໄປຫາພໍ່ເພິ່ນກໍໄດ້. ຊ່ວຍເຫຼືອທາງພໍ່ເພິ່ນກໍບໍ່ຕ່າງກັບທາງນ້ອງຫັ້ນນະ ຄອບຄົວດຽວກັນ ພໍໄດ້ ລູກດີໃຈນຳເນາະ. ໂດຍ. ນ້ອງກໍຊິເບິ່ງນຳຊຸມອ້າຍຫັ້ນແຫຼະ ເບິ່ງວ່າໄປແບບໃດຕະຫຼອດຫັ້ນແຫຼະນ້ອງ. ເອົາ ແນວນັ້ນແຫຼະສາວນາງເອີຍເນາະ. ໂດຍ. ໃສຈະ ເອື້ອຍວຽງໄປທາງໃດ ບໍ່ແມ່ນຊິຕຽມໄປປະກັນແລ້ວບໍ່ເນາະ? ເອົາ ໂອເຄ ສາວນາງ ເອົາ ສະບາຍດີເດີ ສະເດີ. ເຈົ້າ. ໂດຍ ສະບາຍດີ ສະບາຍດີ. ມາຂໍແຕ່ໄມ້ແຫຼະຄືນພີ່ນ້ອງເນາະ. ເອີບ ໂອ້ຍ ພີ່ນ້ອງເອີຍ ເອົາ ຖືວ່າເລື່ອງລາວການເປັນໄປເປັນມາກໍຄືເພິ່ນເລົ່າສູ່ຟັງຫັ້ນແຫຼະພີ່ນ້ອງເອີຍ. ໄປຊັ້ນເນາະ ທາງບ່າວຕ້າເອງກໍຄືຊິໄດ້ຂໍໂຕຈົບຄລິບກ່ອນພີ່ນ້ອງເອີຍ. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.